ມິ ທຸຕິຍຳປິ ພຸດທັງ ທຳມັງ ສັງຄັງ ມະຫາມົງຄຸນອັນແສນຍິ່ງ ຖ້ວນທຸກສິ່ງບໍລິບູນ ພອນສູ່ຂວັນປີໃໝ່ກໍຮັບ ຂໍຍຸຕິພຽງເທົ່ານີ້ ຂໍໃຫ້ທຸກໆທ່ານຈະເລີນສຸກຕະຫຼອດປີ ວ່າມາເຢີຂວັນເອີຍ. ອາຍຸວັດທະໂກ ທະນະວັດທະໂກ ມີລຸງມີປ້າ ມີອ້າຍມີອາ ມີ ຈາກທາງປະທານສະມາຄົມລາວເນາະ. ກະຊັ້ນໃຄ່ຂໍຮຽນເຊີນທາງອັນນາທ່ານສີໄພ ບໍລົມວົງເນາະ ເອົາ ຂໍເຊີນປະທານສະມາຄົມລາວ. ສະບາຍດີປີໃໝ່ເນາະ. ນັບຖື ແລະ ຮັກແພງບັນດາທ່ານພໍ່ແມ່ພີ່ນ້ອງທີ່ເຂົ້າມາຮ່ວມງານລາຕີສະໂມສອນໃນຄ່ຳຄືນວັນນີ້. ຂ້າພະເຈົ້າໃນນາມປະທານ ແລະ ໃນນາມຕາງໜ້າຄະນະບໍລິຫານສະມາຄົມລາວທີ່ນະຄອນຫຼວງໂອຕາວາ ແລະ ເຂດໃກ້ຄຽງ ເພື່ອຈຸດປະສົງກ່າວເປີດພິທີສະເຫຼີມສະຫຼອງວັນປີໃໝ່ລາວ ພ.ສ. 2555 ຊຶ່ງເປັນຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ປູ່ຍ່າຕາຍາຍຂອງພວກເຮົາເຄົາລົບກັນມາຕັ້ງແຕ່ດຶກດຳບັນ. ເຖິງແມ່ນວ່າເຊື້ອຊາດລາວຖືກສີກຂາດເປັນຕອນເລັກຕອນນ້ອຍ ປິວກະຈາຍໄປທົ່ວມຸມໂລກກໍຕາມ, ແຕ່ຄົນລາວຂອງເຮົາຍັງຮັກຮີດຄອງປະເພນີອັນດີງາມຂອງຕົນໄວ້ເປັນຢ່າງດີ, ບໍ່ໄດ້ລະຮີດໃຫ້ໝອງ ຄອງໃຫ້ເສົ້າ. ດັ່ງນັ້ນພວກເຮົາຈຶ່ງໄດ້ພ້ອມກັນຈັດງານຂຶ້ນໃນຄ່ຳຄືນວັນນີ້ ໂດຍມີສະມາຄົມລາວເປັນຜູ້ເຕົ້າໂຮມຄວາມສາມັກຄີຮັກແພງຂອງເພື່ອນຮ່ວມຊາດ ແລະ ຮັບໃຊ້ບໍລິການພໍ່ແມ່ພີ່ນ້ອງຕະຫຼອດມາ. ພ້ອມນີ້ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈບັນດາທ່ານທີ່ມີກຽດໄດ້ສະຫຼະເຫື່ອແຮງປັດໄຈເຂົ້າມາຮ່ວມສະໜັບສະໜູນມ່ວນຊື່ນໃນຄ່ຳຄືນວັນນີ້ ແລະ ຂອບໃຈຄະນະບໍລິຫານສະມາຄົມ ແລະ ຄະນະກຳມະການທຸກພາກສ່ວນ ພ້ອມທັງຄະນະດົນຕີທີ່ໄດ້ປະກອບສ່ວນສ້າງມ່ວນຊື່ນໃນຄ່ຳຄືນວັນນີ້ ແລະ ພວກເຮົາປີຕິຍິນດີນຳຫຼານນ້ອຍທຸກຄົນທີ່ໄດ້ອົດທົນພະຍາຍາມຝຶກຊ້ອມສິລະປະວັນນະຄະດີ ອັນເປັນຫົນທາງໃຫ້ລູກຫຼານຂອງພວກເຮົາໄດ້ສືບຕໍ່ຮັກສາສິລະປະວັນນະຄະດີຊາດລາວເຮົາໄວ້ຕະຫຼອດການລະນານ. ຂໍຂອບໃຈມາຍັງຜູ້ເປັນພໍ່ ແລະ ແມ່ ຜູ້ປົກຄອງທີ່ຕິດຕາມເອົາໃຈໃສ່ຮັບສົ່ງເປັນເວລາຫຼາຍອາທິດດ້ວຍຄວາມສະໝັກໃຈ. ພິເສດພວກເຮົາຂໍຍ້ອງຍໍສັນລະເສີນ ນ້າສາວ ດວງສະໝອນ ສຸວັນນະວົງ ແລະ ຄອບຄົວທີ່ມີເສຍສະຫຼະສູງສົ່ງຮັບໃຊ້ສັງຄົມສ່ວນລວມ ໄດ້ຈັດງານເອົາເຮືອນຕົນເອງເປັນສະຖານທີ່ຝຶກຊ້ອມ ພ້ອມທັງເປັນອາຈານສອນເຕົ້າໂຮມຫຼານນ້ອຍ ແລະ ຄະນະ ອັນວັນນະຄະດີສຳເລັດຜົນ ຈຶ່ງສະແດງໃຫ້ບັນດາທ່ານໄດ້ຊົມຕໍ່ໄປ. ເປັນອັນວ່າງານ ຂ້າພະເຈົ້າຂໍສຽງຕົບມືສະໜັບສະໜູນນ້າສາວ ດວງສະໝອນ ທີ່ຊົມເຊີຍທຸກໆທ່ານດ້ວຍ. ເປັນອັນວ່າງານສະເຫຼີມສະຫຼອງປີໃໝ່ ພ.ສ. 2555 ໃນຄ່ຳຄືນວັນນີ້ ໄດ້ເປີດຕັ້ງແຕ່ເວລານີ້ເປັນຕົ້ນໄປ. ປີໃໝ່ມາຮອດແລ້ວ ຂໍໃຫ້ເປັນແກ້ວໜ່ວຍໃສ ຈົ່ງຫາຍເຈັບຫາຍໄຂ້ ໂພຍໄພດອກໄກຫ່າງ ມີແຕ່ສຸກຢູ່ສ້າງ ສະບາຍບ້າງສະຫວ່າງໃສ ອາຍຸຂໍຍືນຍາວໄດ້ ອະສົງໄຂເປັນເຂດ ຂໍຄຸນພະປົກເກັດເກົ້າ ໃຫ້ໝູ່ເຈົ້າຈົ່ງຢູ່ເຢັນ ບາບຢ່າເຂັນເວນຍາວພານ ໝູ່ມານຢ່າມາໃກ້ ຄິດສິ່ງໃດ ປາດຖະໜາສິ່ງໃດ ໃນສິ່ງທີ່ຊອບປະກອບດ້ວຍທຳແລ້ວ ຂ ຂໍໃຫ້ໄດ້ສົມມັກສົມປາດຖະໜາທຸກປະການເຖີດ. ຂອບໃຈ. ຂໍຮຽນເຊີນທາງຍາລຸງໄຊ ບຸນນະພາ ເດີເນາະ ໃນນາມຜູ້ອາວຸໂສ ຜູ້ຊົງຄຸນວຸດທິ ເອົາ ຂໍຮຽນເຊີນ. ຂອບໃຈຫຼານຊາຍເອງທີ່ສະເໜີຢ່າງຍືດຍາວ ແລ້ວກະຂໍຂອບອົກຂອບໃຈອີກເທື່ອໜຶ່ງເດີ. ຂໍສະແດງຄວາມຮັກແພງ ຂໍສະແດງຄວາມເຄົາລົບນັບຖືບັນດາພີ່ນ້ອງຊາວລາວເຮົາ ທີ່ໃນຂົງເຂດນະຄອນຫຼວງໂອຕາວາ ແລະກໍມາຈາກແຫ່ງອື່ນອີກ ໂດຍສະເພາະຢ່າງຍິ່ງພວກທີ່ມາຈາກມົງເຣຍ ຂໍຂອບອົກຂອບໃຈອີກເທື່ອໜຶ່ງເດີ. ປີນີ້ປີໃໝ່ຂອງຊາວລາວເຮົາ ຊຶ່ງພວກເຮົາກໍໄດ້ເຄົາລົບນັບຖື ແລະກະປະຕິບັດກັນມາ ພວກເຮົາຕົກມາຢູ່ນີ້ປະມານ 30 ກວ່າປີແລ້ວ ແລະພວກເຮົາກໍພະຍາຍາມເຮັດຮັກສາເອົາໄວ້ຮີດຄອງທຳນຽມນີ້ໃຫ້ຍືນຍາວຕໍ່ໄປ ແລະກໍຄິດວ່າລູກຫຼານໃນອະນາຄົດຕໍ່ໄປກໍຄົງຊິພະຍາຍາມສຶກສາ ແລະຄົ້ນຄວ້າ ແລະກໍເຮັດໃຫ້ຂະຫຍາຍໃຫ້ມັນຍືດຍາວຕໍ່ໆໄປເນາະ. ທັງໝົດນີ້ ພວກຂ້າພະເຈົ້າຂໍອວຍໄຊໃຫ້ພອນບັນດາທ່ານທັງໝົດນີ້ ຈົ່ງໄດ້ຮັບແຕ່ຄວາມສຸກກາຍສະບາຍໃຈ ປາສະຈາກໂລກໄພໄຂ້ເຈັບ ປາສະຈາກເພດໄພອັນຕະລາຍນານາຊະນິດ ປາສະຈາກສິ່ງໃດກໍປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາ ຂໍໃຫ້ຄຸນທຳ ຄຸນພຸດຄຸນທຳພະສົງປົກປັກຮັກສາພວກທ່ານທັງໝົດນີ້ ເດີນທາງໄປກໍຕະຫຼອດປອດໄພ ມານີ້ກໍມ່ວນຊື່ນ ເມືອບ້ານກໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ອຸດົມສົມບູນ ຮັ່ງມີໝົດຄູ່ທຸກຄົນ ຕະຫຼອດໄລຍະປີໃໝ່ນີ້ດ້ວຍເຖີດ. ຂໍຂອບໃຈ. ະຈຳຄ່ຳຄືນເນາະ ຂໍມອບເວທີນີ້ໃຫ້ແກ່ໂຄສົກປະຈຳເມືອງອອດຕາວາເນາະ. ຂໍເຊີນທ່ານເອ ຂໍເຊີນທ່ານເອເນາະ ເພິ່ນຈະມາເປີດລາຍການພິເສດສຳລັບຄ່ຳຄືນມື້ນີ້. ຄິດວ່າຫຼໍ່ໆນີ້ຍ່າງມານີ້ຄືຊິແມ່ນແຫຼະ ຊື່ເອນີ້. Happy New Year ສະບາຍດີປີໃໝ່. ສຸກສະບາຍດີພໍ່ແມ່ພີ່ນ້ອງ ແຂກທີ່ມີກຽດ ສຸພາບບຸລຸດ ສຸພາບສະຕີ ທຸກພາກສ່ວນທີ່ໃຫ້ກຽດມາມ່ວນຊື່ນ ສຳລັບງານລາຕີສະໂມສອນ ຫຼືວ່າເປັນການສະເຫຼີມສະຫຼອງປີໃໝ່ເນາະ ສຳລັບຄ່ຳຄືນມື້ນີ້. ສຳລັບມື້ນີ້ກໍຖືວ່າເປັນກຽດອີກເທື່ອໜຶ່ງ ຈາກທາງສະມາຄົມລາວປະຈຳນະຄອນຫຼວງອອດຕາວາເນາະ ເນາະ ຊຶ່ງໄດ້ຈັດມາເປັນຫຼາຍຟ້າຫຼາຍປີ ຕັ້ງແຕ່ພຸ້ນລະ ບູຮານະການເນາະ ເນາະ. ອີກເທື່ອໜຶ່ງກໍຂອບໃຈທາງຄະນະວົງດົນຕີ ບໍ່ຈັກຊື່ຈັກຄະນະວົງດົນຕີຈັກຄະນະ ທີ່ວ່າເດີນທາງມາຈາກມອນທຣີອອລເນາະ ທີ່ມາປະກອບສ່ວນ ກໍຂອບໃຈເປັນພິເສດ ພ້ອມດ້ວຍຄະນະທຸກໆພາກສ່ວນເດີ ຄະນະວົງດົນຕີຈາກມົນເຣອານເດີ ຄະນະເດີ. ໃນຊ່ວງຕໍ່ໄປນີ້ ຂ້າພະເຈົ້າກໍໃນນາມພິທີກອນ ສຳລັບຕາງໜ້າສະມາຄົມເນາະ ກະບໍ່ມີຫຍັງຫຼາຍ ກະຂໍຮຽນເຊີນທາງປະທານສະມາຄົມລາວປະຈຳນະຄອນຫຼວງອອດຕາວາ ໂຮນ ໃຫ້ກຽດຂຶ້ນມາກ່າວຄຳຄິດຄຳເຫັນ ຫຼືວ່າຄຳປາໄສເລັກໆນ້ອຍໆ ຈາກທາງປະທານສະມາຄົມລາວເນາະ. ຖ້າຊັ້ນໃຄ່ຂໍຮຽນເຊີນທາງທ່ານ ສີໄພ ບໍລົມວົງ ເນາະ ເນາະ. ເອົາ ຂໍເຊີນປະທານສະມາຄົມລາວ. ສະບາຍດີປີໃໝ່ເນາະ. ນັບຖື ແລະ ຮັກແພງບັນດາທ່ານພໍ່ແມ່ພີ່ນ້ອງທີ່ເຂົ້າມາຮ່ວມງານລາຕີສະໂມສອນນະຄັບ.